ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ພໍດີເຮົາໄປນີ້ນະ ເຮົາໄປເບິ່ງ ໄປຊອກງົວມາ ນີ້ເຫັນບໍ່? ນີ້ຄືເສັ້ນທາງຫຼວງເດີ ໄປຊອກງົວມາ ແລ້ວກະເຮົາຊິມາແວະເອົາອັນໝາກກ້ຽງ ເກັບໝາກກ້ຽງຄາດອັນນີ້ເລີຍ. ໄປເກັບຢູ່ບ່ອນບໍ່ມີຂີ້ຝຸ່ນປະ ໄປເກັບຢູ່ພຸ້ນ ເກັບໄປບ່ອນໃດກໍໄດ້. ອັນນີ້ມັນຢູ່ໃກ້ທາງ ແລ້ວກໍຂີ້ຝຸ່ນເຕັມ. ນີ້ ຄືວ່າໄດ້ກິນໄວແທ້ເນາະ ຄາຕົ້ນເລີຍ. ອັນນີ້ປີທີ 5 5 ປີ 5 ປີ ແຕ່ວ່າອັນນັ້ນເປັນແຕ່ປີກາຍແລ້ວ. ເອີ ເກັບເລີຍ. ໂອ້ ສຸດຍອດເລີຍ ໝາກກ້ຽງ ໝາກກ້ຽງ ນີ້ ນີ້ເດ້ເນາະ. ອໍ ວ່າອັນນີ້ປູກບໍ່ຫ່າງຫຼາຍເນາະ ດຽວເຮົາກໍຊິປູກມັນນີ້ ຫຼາຍກໍໄດ້ ເພາະວ່າມັນຊິບໍ່ໃຫຍ່. ອັນນີ້ພວກເອື້ອຍເອົາເບ້ຍນີ້ເອົາມາແຕ່ໃສ? ເອົາມາແຕ່ວຽງບໍ່? ມີຂາຍຫວາ? ເອົາ ມີຂາຍນີ້ຊິໄດ້ສັ່ງເດ້ ຊິສັ່ງໄດ້ ຊິເອົາ ເພິ່ນ ຊິເອົາໄປປູກ ຊິເອົາຊ່ວງປະມານເດືອນ 5 ເດືອນ 6 ນີ້ແຫຼະ. ຢູ່ບ້ານມີບໍ່? ໄດ້ ໄດ້ ໄດ້. ເອີ ເດືອນ 4 ແລ້ວຕໍ່ ເດືອນ 5 ເດືອນ 6 ເດືອນ 7 ປະມານເດືອນ 7 ກໍໄດ້. ເອີ ເດືອນ 7 ເອີ ໂອເຄ ພໍດີເລີຍ ພໍດີເລີຍ. ນີ້ຄາຕົ້ນເດີ ສັກຄູ່ ຢູ່ຫ້ວຍຊາຍບໍ່ເອື້ອຍ? ໂດຍ ຢູ່ອັນຫ້ວຍຊາຍ ຢູ່ອັນໃກ້ນ້ຳຈວນໄປໜ້ອຍໜຶ່ງ. ອໍ ພໍດີເລີຍ ພໍດີເລີຍ. ເອີ ເກັບຕົວນີ້ແຫຼະ. ເກັບແລ້ວ ຄາຕົ້ນແທ້ໆເນາະ ສັກຄູ່ເນາະ. ອຸ້ຍ ຂອງຂວັນເຮົາເລີຍ. ດຽວອີກ 4-5 ປີກໍໄດ້ລະ ໃຫ້ລາວປິດເອງກໍໄດ້. ປິດເອງກໍໄດ້. ເປັນມົ້ງບໍ່ເອື້ອຍ ເປັນມົ້ງບໍ່? ອໍ ດຽວພວກນ້ອງໃຫ້ປິດເອງ ເອື້ອຍໄປຂາຍຢູ່ຫັ້ນເລີຍກໍໄດ້. ເອື້ອຍໄປຂາຍຫັ້ນກໍໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງ ປິດເອງເດີ. ໂອ້ ຄາຕົ້ນເລີຍ. ຫວານຕິ. ອັນນີ້ນີ້ອໍຣິຈິນອລແທ້ໆ ອໍແກນິກແທ້ໆເດີ. ຮັລໂຫຼ ຢູ່ໃກ້ເມືອງເມືອງ. ນີ້ໄປຫັ້ນ ດຽວຊິຖ່າຍຮູບໃຫ້ ເຂົ້າໄປໃນນີ້ ເຂົ້າໄປໃນນີ້. ເອີ ອະໄລຂະໜາດນັ້ນ. ເອີ ເກັບ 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 ເກັບ. ເອົາ ໂອ້ ຂອງແທ້ນີ້ຫວາ ສາວຄູ. ດຽວຂອງເຮົາກໍ ພວກນ້ອງກໍກຳລັງປູກຄືກັນ ປູກປີນີ້ ແຕ່ອີກປະມານ 4-5 ປີກໍຊິໄດ້ເຮັດໃຫ້ກິນຢູ່ ແຕ່ວ່າບໍ່ພໍນະ ຢາກໄດ້ອີກອັນນີ້ ກໍຢາກໄດ້ຢູ່ ຢາກໄດ້ໂຕນີ້ກັບໝາກນາວ ບໍ່ມີຫຍັງໝາກນາວນີ້. ເອີ ຢາກໄດ້ປະມານຈັກ 200 ປະມານ 200 ຕົ້ນເທົ່າໃດ? ຂາຍຕົ້ນເທົ່າໃດ? ໂອ້ ເອົາ ເອົາ ດຽວອ້າຍນ້ອງຊິເອົາເບີໄວ້. ໂອ້ ເອົາໄປປູກເນາະ. ເອີ 5 ປີນີ້ນີ້ ປີກາຍນີ້ສັ່ງມາແຕ່ວຽງນີ້ ໂອ້ ແພງໂພດ ເບ້ຍໜຶ່ງ 30 ບໍ? ເອີ ມັນມາກາຍເດ້. ຮະ? ບໍ່ແມ່ນ ໂຕເຂົາຕໍ່ຫັ້ນແຫຼະ. ເອີ ຕໍ່ແລ້ວກໍແບບວ່າໃສ່ດິນໄວ້ເລີຍ. ໂດຍ ມີດິນພ້ອມເລີຍແມ່ນບໍ່? ໂດຍ ພໍດີແຫຼະ ພໍດີ ດຽວຊິມາສັ່ງ. ໂອ້ຍ ດີເກັບແທ້ຫວາ ສະອອນ. ໂອ້ ເນາະ. ນີ້ຄືໝາກກ້ຽງເມືອງເມືອງເດີ ແຕ່ວ່າຄົນຢູ່ຫ້ວຍຊາຍເຂົາມາລົງທຶນ ເປັນພີ່ນ້ອງຊາວມົ້ງເຮົານີ້ແຫຼະ. 5 ປີ 5 ປີໄດ້ກິນລະ ໄດ້ກິນຄືນແລ້ວ. ໂອ້ ນີ້ເຂົາຮູ້ ເຂົາເບິ່ງກັນໄກ ເຂົາມາລົງທຶນກ່ອນ. ເຮົານີ້ມາຊ້າໂພດ ເພາະວ່າບໍ່ເປັນຫຍັງ ແຕ່ວ່າເຮົາບໍ່ແມ່ນຄົນຢູ່ທີ່ພີ້ເດ້ແມ່ນບໍ່? ກວ່າເຮົາຊິ ດັ່ງຢ່າງທີ່ເຮົາບອກໄປແຫຼະ ນັບຕັ້ງແຕ່ໝາກເຜັດຕົ້ນໜຶ່ງ ໝາກເຂືອຕົ້ນໜຶ່ງ ເຮົາກໍໄດ້ປູກເອງໝົດເນາະ. ດິນສ່ຳຝ່າມືກໍບໍ່ມີເດ້ເຮົາ. ແມ່ນ ເຮົາໄດ້ຊື້ເອົາໝົດຫັ້ນນະ. ແມ່ນ ກໍໄດ້ຊື້ເອົາ ໄດ້ສ້າງໃໝ່ໝົດ. ແມ່ນ ກໍເລີຍຕ້ອງ ກໍຊ້າແດ່ ໃຊ້ເວລາ. ເອີ ຄົນທີ່ແບບວ່າພໍ່ແມ່ສ້າງໄວ້ກັບຄົນທີ່ເຮົາແບບວ່າມາຈາກລົບສູນນະ ເຮົາຕ້ອງໃຊ້ເວລາໜ້ອຍໜຶ່ງ. ແຕ່ວ່າຖ້າເຮົາບໍ່ຢຸດເດີນເນາະ ມື້ໜຶ່ງ ກໍຈະມີ ມັນກໍຈະມີຄືກັນ ເປັນມືຂອງເຮົາ. ເອົາ ໄປ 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 ນີ້ເກັບອັນນີ້ກໍໄດ້ແລ້ວ. ໂອ້ ອັນນັ້ນແຕ່ແບບ ໄປ ໄປ ໂອ້ ສະອອນເດ້ພີ່ນ້ອງເອີຍ. ອູ້ ສະອອນສຸດ. ໂອ້ ປູກແບບນີ້ເດ້ເນາະ. ຂອງອ້າຍຫັ້ນປູກຫ່າງໂພດ. ເອົາໄດ້ປູກເສີມນີ້ກໍໄດ້ນີ້ ປູກເສີມກໍໄດ້. ອັນນີ້ເຂົາບໍ່ໃສ່ອັນສານເຄມີແມ່ນຫຍັງເດ້ ກໍທຳມະຊາດລ້ວນໆເລີຍ. ສວນໝາກກ້ຽງພີ່ນ້ອງເອີຍ. ເພາະວ່າປີໜຶ່ງກໍໄດ້ຂຶ້ນແລ້ວນີ້. ເພາະວ່າຕົ້ນໜຶ່ງກໍ 7000 ຊື່ໆເນາະ. ໄດ້ຄົນໄວ. ເບິ່ງ ນ້ອງລອງຊິມໜ້ອຍໜຶ່ງ. ເອີ ລອງຊິມເບິ່ງ. ອ່ະ ພໍລະ ໂລໜຶ່ງ 20 ບາດ. ເອີ 10,000 ກີບ. ດຽວຊິລອງຊິມເບິ່ງວ່າມັນແຊບສ່ຳໃດຫັ້ນນະ. ອໍແກນິກເດີ. ອັນນັ້ນເປົ່າໆຢູ່ແລ້ວ. ຄິດວ່າຮ້ອນ. ອັນນີ້ຢູ່ໃກ້ທາງເຮົາມີຂີ້ຝຸ່ນ ແຕ່ວ່າຢູ່ແຖວນີ້ບໍ່ມີເນາະ. ອຸ້ຍ ໜ່ວຍໃຫຍ່ຢູ່ໃດ໋. ຫວານ ບໍ່ຊິໄດ້ຫວານສົ້ມ. ຄັນບໍ່ເອົາປຸຍ ບໍ່ໃສ່ປຸຍນີ້ກໍປະມານນີ້ແຫຼະ ຈະອອກສົ້ມໆໜ້ອຍໜຶ່ງ. ອັນນີ້ຄືໝາກກ້ຽງແບບທຳມະຊາດອີ່ຫຼີເລີຍນີ້. ແຊບໆ ພໍດີມາກເລີຍແຫຼະ. ແບບມີສົ້ມໆໜ້ອຍໜຶ່ງ ຫວານສົ້ມ. ໂອ້ຍ ແຊບ. ຂອງຂ້າເນາະ. ໄປ ພໍ ໂອ້ ສະອອນ. ໄປ ຄູໄປ. ໂອ້ ອັນນີ້ຈະເປັນນາເກົ່າເຂົາໄດ໋ນີ້ນະ ນາເກົ່າແລ້ວເຂົາຊື້ເອົາ. ມາ ມາ ມາ. ກໍຖ່າຍເອງໄດ້ນີ້. ຄືເຮົາໄປປູກຢູ່ສວນເຮົານີ້ ເຮົາປູກຫ່າງປະມານ 5 ແມັດນີ້ແຫຼະນີ້. ໂອ້ ພໍດີເລີຍ ປູກສ່ຳນີ້ເນາະ. ອາໂລ ເມືອງເດີນີ້ນະ ເມືອງເດີ. ບິດໄປບິດມາໄດ້ປະມານນີ້ ຈັກໂລບໍ່ຈັກ. ແຕ່ກໍແຊບຢູ່ໃດ໋. ແຊບ ແຊບ ແບບວ່າມັນໄດ້ລົດຊາດຄວາມເປັນແບບວ່າ ທຳມະຊາດ ທຳມະຊາດຫັ້ນນະ ມັກເນາະແບບນີ້. ຖ້າວ່າເຂົາເອົາປຸຍເລັ່ງນີ້ ມັນຈະມີລົດຊາດແບບຫວານຈືດໆ. ໂຕນີ້ເຮົາກິນເຮົາຮູ້ໄດ້ເລີຍ. ຢູ່ເຂດນີ້ນີ້ ພໍດີມັນຕິດກັບເສັ້ນທາງ ແລ້ວກໍມີຝຸ່ນຫຼາຍ ກໍເລີຍວ່າເກັບໄປທັງລົມ. ລອງຊິມໜ້ອຍໜຶ່ງເດີ ຊິມໜ້ອຍໜຶ່ງ. ລອງໄປສັ່ງເບິ່ງ. ເອີ ນີ້ໆ ໄດ້ຍິນວ່າມີເດັກນ້ອຍມາລັກກິນແມ່ນບໍ່ນີ້? ລັກ ໂອ້ ຕະຫຼອດນະ ຢູ່ໃກ້ບ້ານເດ້ເນາະ ຢູ່ໃກ້ເສັ້ນທາງນີ້. ເອີ ສັ່ງເທື່ອອັນກໍໄດ້. ເບິ່ງໄດ້ເຈ້ນ້ອງເອີຍ 3 ໂລ 3 ໂລ. ເອີ ຫຼາຍເດ້ 3 ໂລ ແລ້ວກໍ ແຕ່ກໍບໍ່ເປັນຫຍັງ 2 ໂລ 5 ເປັນ 5 ໂລເຄິ່ງ 5 ໂລເຄິ່ງ. ເຈັດດຽວ ເປັນ 6 ໂລເລີຍອະ. 5 ໂລເຄິ່ງກໍໄດ້ຄືກັນ. ຫຼາຍເບິ່ງ ເທົ່າໃດ? 5 ໂລກໍ 55,000 ຕາ. 55,000. ມື້ໜຶ່ງໄດ້ຂາຍປະມານຈັກໂລ? 70-80 ໂລຫວາ? ອໍ ໂອ້ ປູກມາ 7-8 ແສນ. ໂອ້ ມື້ໜຶ່ງກໍໄດ້ກຳໄລປະມານນີ້ເນາະ. ກຳໄລລ້ວນໆເດ້. ນີ້ເຂົາບອກວ່າມື້ໜຶ່ງໄດ້ຂາຍປະມານ 80 ໂລ 80 ໂລ ໂລໜຶ່ງ 10 ບາດ ໂລໜຶ່ງ 20 ບາດທຸກຄົນ ຄູນໄປເອງເນາະ ປະມານ 7-8 ແສນກີບ ເກືອບ 2,000 ບາດ ເກືອບ 1,000 ປາຍເນາະ ປະມານ 1,800 ບໍ່ທຳມະດາເດ້ນີ້ ມື້ໜຶ່ງໄດ້ຂາຍ 1,800 ເອົາ ຢູ່ພີ້ປູກສອງບ່ອນນະ ຕໍ່ຫັ້ນເດ້ ສວນສາລີຫັ້ນນີ້ ພວກເອື້ອຍຊື້ໃຫ້ໄດ້ດິນອັນນີ້ ບໍ່ ອັນປູກຂອງຫົວໜ້າ ດິນຫົວໜ້າ ອັນນັ້ນຂອງເຂົາ ໄດ້ ໄດ້ ເຂົາສອງເຂົາໜຶ່ງ 3 ປີ 3 ປີເປັນໝາກອີກເດ້ ບໍ່ເປັນອະ ເປັນເນາະ ໂອ້ ເປັນໄວ 3 ປີເປັນ ສາມປີເປັນໝາກ ສີ່ກັນ ໄດ້ຂາຍແລ້ວເນາະ ໂອ້ ນີ້ເຮົາຊື້ໄປ 5 ໂລເຄິ່ງ ປະມານ 100 ກວ່າບາດ 110 ບາດ 110 ບາດໄດ້ສ່ຳນີ້ ນີ້ ຖືວ່າຄຸ້ມຢູ່ນະ ດຽວມື້ໜ້າຄ່ອຍມາອີກ ເນຍ ດຽວຮອດຍາມແລ້ວກໍພວກນ້ອງຊິໂທຫາເນີ ພໍດີແຫຼະ ເພາະວ່າຊຸດປີກາຍນີ້ ແບບວ່າເບ້ຍສ່ວນຫຼາຍສັ່ງໄປແຕ່ວຽງ ມັນແພງຫັ້ນນະ ບໍ່ຮູ້ວ່າຢູ່ພີ້ມີນີ້ ຢູ່ພີ້ກໍມີ ຢູ່ບ້ານກໍມີນີ້ ໂດຍ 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 ຂອບໃຈ ຂອບໃຈເດີ ຂອບໃຈຄືກັນ ນີ້ ເຮັດຂາຍພີ້ເລີຍ ບໍ່ແມ່ນນີ້ ມັນຕິດເສັ້ນທາງແລ້ວກໍແບບມີເດັກນ້ອຍມີຫຍັງມາລັກກິນຫຼາຍນີ້ ໄດ້ຍິນເຂົາບອກ ບໍ່ເຝົ້າຢູ່ນີ້ເນາະ ສຸດໆເລີຍ ຕ້ອງໄດ້ເຝົ້າແບບນີ້ ມັນກໍມີຂໍ້ດີຂໍ້ເສຍໄປນຳ ຂໍ້ດີກໍຄືໄດ້ຂາຍ ໄດ້ຂາຍ ເພາະວ່າບໍ່ຕ້ອງ ຕະຫຼາດນີ້ແບບວ່າປະນີ້ເລີຍ ແມ່ນ ມີຄົນມາຊື້ແລ້ວກໍ ຂາຍຢູ່ນີ້ແລ້ວກໍຂາຍຢ່າງດຽວເລີຍ ແລ້ວຂໍ້ເສຍກໍຄື ນີ້ ເຂົ້າມາງ່າຍເນາະ ໂຈນອີ່ຫຍັງເຂົ້າມາງ່າຍ ການຕະຫຼາດມັນສະບາຍພີ້ນະ ແມ່ນ ມີຄົນຜ່ານໄປໆມາໆ ຂາຍກໍໄດ້ມື້ໜຶ່ງ 1,000 2,000 ກໍບໍ່ທຳມະດາ. ໂອເຄ ທຸກຄົນ ເຮົາຊິກັບບ້ານກັນລະ. ນີ້ກໍເປັນຄລິບເຮົາໄປເບິ່ງງົວມາ ແມ່ນ ແຕ່ວ່າບໍ່ໄດ້ ບໍ່ໄດ້ ຄ່ອຍໄປເບິ່ງອີກ ຄ່ອຍໄປເບິ່ງອີກ ແຕ່ວ່າເຮົາໄດ້ນີ້ ແລ້ວ ເອົາໄປຕໍ່ ດຽວພາສຸຄູໄປທ່ຽວບ້ານລາຫູເດ້. ໄວ້ເຈີກັນໃໝ່ຄລິບໜ້າທຸກຄົນ ສະບາຍດີ.